ະບາຍດີທຸກຄົນເນາະ ມື້ນີ້ພົບກັບແອດມິນເດັກຄອມລາວອີກແລ້ວເນາະ. ສຳລັບມື້ນີ້ເນາະ ແອດມິນຈະມາເວົ້າເລື່ອງຂອງການຊື້ໂນ້ດບຸກເນາະ ຫຼືວ່າຊື້ຄອມພິວເຕີນັ້ນເອງເນາະ. ສຳລັບນ້ອງໆ ຫຼືວ່າທຸກຄົນ ຫຼືວ່ານັກຮຽນນັກສຶກສາທີ່ວ່າຢາກຊື້ໂນ້ດບຸກໃໝ່ເນາະ ແຕ່ມີເລື່ອງກຸ້ມໃຈວ່າຊິໄປຊື້ຢູ່ໃສ ຈະໄປເບິ່ງໂນ້ດບຸກລຸ້ນໃດ ມັນລາຄາເທົ່າໃດ ມັນສະເປັກສູງແນວໃດ ແຕ່ບໍ່ຮູ້ວ່າຈະໄປເບິ່ງຢູ່ໃສ. ມື້ນີ້ແອດມິນຈະມາແນະນຳໜຶ່ງເວັບໄຊເນາະ ທີ່ເຮົາສາມາດເຂົ້າໄປເບິ່ງໄດ້ວ່າ ມີໂນ້ດບຸກລຸ້ນຫຍັງແດ່ ລາຄາເທົ່າໃດ ມີສະເປັກສູງແນວໃດ. ມື້ນີ້ແອດມິນຈະມາແນະນຳໜຶ່ງເວັບໄຊເນາະ ເຊິ່ງແອດມິນໄດ້ເປີດໄວ້ແລ້ວເນາະ ຢູ່ທາງຫຼັງເນາະ ຈະເປັນເວັບຂອງໄທເນາະ ຊື່ວ່າໂນ້ດບຸກສະເປັກເນາະ. ຫຼາຍໆຄົນອາດຈະຮູ້ຈັກເນາະ ແຕ່ກໍຍັງມີຄົນທີ່ຍັງບໍ່ຮູ້ຈັກເຊັ່ນດຽວກັນເນາະ. ສະນັ້ນມື້ນີ້ມາເບິ່ງກັນເລີຍວ່າຈະມີເວັບໄຊຫຍັງ ຂໍໂທດເນາະ ຈະມີໂນ້ດບຸກໃດທີ່ວ່າຖືກໃຈນ້ອງໆ ນັກຮຽນຜູ້ໃດທີ່ຈະຊື້ໂນ້ດບຸກເນາະ ອ້າຍແນະນຳເດີ ເຂົ້າມາເບິ່ງທີ່ເວັບໄຊນີ້ເນາະ. ດຽວຈະມີຫຼາຍໆໂນ້ດບຸກໃຫ້ເຮົາເລືອກຊື້ເດີ ມາເບິ່ງນຳກັນເດີ. ໂອເຄ. ໂອເຄເນາະ ເຮົາກໍເຂົ້າມາທີ່ໂນ້ດບຸກ ເວັບໄຊກັນແລ້ວເນາະ. ຊື່ເວັບໄຊແມ່ນນີ້ເນາະ ໂນ້ດບຸກສະເປັກເນາະ .com ເນາະ ຕາມດ້ວຍສະແລັດເວັບເນາະ. ໂອເຄ ມາເບິ່ງສ່ວນຂອງໜ້າຕາເວັບເນາະ ກໍຈະມີປະມານນີ້ເນາະ ເປັນເວັບໄຊທີ່ໃຫ້ຄຳແນະນຳກ່ຽວກັບການເລືອກຊື້ໂນ້ດບຸກເນາະ. ກໍຈະໄປມີຊັບພອດຈາກຮ້ານ ບໍ່ວ່າຈະເປັນແອດໄວເນາະ JIB ແລ້ວກະ IT City ຕ່າງໆເນາະ. ເຊິ່ງຄວາມພິເສດຂອງເວັບນີ້ ເຮົາສາມາດຄົ້ນຫາ ແລ້ວກະເລືອກໄດ້ເອງຕາມໃຈເນາະ ວ່າຢາກໄດ້ໂນ້ດບຸກຫຍັງ. ມາເບິ່ງກັນວ່າ ກໍຈະມີຫຼາຍໆໂນ້ດບຸກກັນເລີຍເນາະ ໃຫ້ເລືອກກັນ ແລ້ວກະຈະມີບົດຄວາມ ແລ້ວກະຣີວິວກ່ຽວກັບໂນ້ດບຸກຕ່າງໆ ທີ່ວ່າອອກມາໃໝ່ເນາະ. ນີ້ແມ່ນເວັບໄຊຂອງເພິ່ນເນາະ ເປັນພາສາໄທເນາະ ເວັບໄຊຂອງໄທ. ກະລອງກັນເບິ່ງວ່າ ເສີດເນາະ ຄຳວ່າຊິເສີດ ແລ້ວກະໂນ້ດບຸກ. ໂອເຄ ໃນນີ້ເນາະ ມາເບິ່ງຮ້ານໄຊບາທາງຂ້າງເຮົານີ້ເນາະ ກໍຈະມີໃຫ້ເລືອກວ່າເປັນໂນ້ດບຸກ ເປັນເກມມິງໂນ້ດບຸກເນາະ ແລະ ມີໄຮບຣິດ. ຢູ່ບ່ອນນີ້ກໍຈະມີໃຫ້ເລືອກລາຄາເນາະ ໄພຣສເນາະ ເລືອກລາຄາປະມານໃດ 0 ຫາ 20,000 20,000 ຫາ 30,000 30,000 ຫາ 50,000 ກໍແລ້ວແຕ່ເນາະ. ທີນີ້ແອດມິນຈະລອງເລືອກເປັນ 20,000 ຫາ 30,000 ເນາະ. ສຳລັບຜູ້ໃດທີ່ມີເງິນຫຼາຍແດ່ ທີ່ຕ້ອງການຄອມສະເປັກສູງນີ້ ນີ້ແອດມິນຈະເລືອກເປັນ MSI ເນາະ. ແອດມິນຈະຊື້ຄອມ MSI ເນາະ ບໍ່ແມ່ນເນາະ ແອດມິນບໍ່ທັນມີເງິນ. ເລືອກ CPU ເນາະ Intel ເນາະ. ຈາກນັ້ນ VGA ກາດຈໍ ແອດມິນເລືອກ Nvidia ເນາະ ມີແຕ່ Nvidia ໃຫ້ເລືອກ. ສ່ວນດິສເພເນາະ ຄວາມລະອຽດຂອງຈໍ ແອດມິນຈະເລືອກເປັນ Full HD ເນາະ ເພື່ອສະດວກໃນການເບິ່ງເນາະ. ແລະ ນີ້ນ້ຳໜັກເນາະ ຈະເລືອກເປັນ ເລືອກຕາມໃຈເນາະ ແອດມິນຈະເລືອກ 1.5 ກິໂລ. ຈະມີບໍ່? ບໍ່ມີເນາະ ແອດມິນຈະບໍ່ເລືອກນ້ຳໜັກເນາະ. ໂອເຄ ແອດມິນຕິກນ້ຳໜັກອອກ ແລ້ວແອດມິນເລືອກ OS OS ໝາຍເຖິງວິນໂດຫັ້ນແຫຼະເນາະ ແອດມິນເລືອກລະບົບວິນໂດ. ແລ້ວຮ້ານ ຈະຊື້ຢູ່ຮ້ານໃດເນາະ ຮ້ານທີ່ມີຈຳໜ່າຍ ແອດມິນເລືອກແອດໄວ JIB IT City ເລືອກທຸກຮ້ານເລີຍເນາະ. ກໍຈະມີໂນ້ດບຸກທີ່ແອດມິນຕ້ອງການຄົ້ນຫາອອກມາແລ້ວເນາະ ເພາະວ່າແອດມິນເລືອກເປັນ MSI ດຽວແອດມິນຈະເລືອກເປັນ Asus ນຳ. ໂອເຄ ແລ້ວ Lenovo ນຳ ກໍຈະມີອອກມາເນາະ. ຄືລາຄາທີ່ແອດມິນກຳນົດໄວ້ຄື 20,000 ຫາ 30,000 ເນາະ. ຜູ້ໃດທີ່ຢາກຊື້ແຕ່ບໍ່ຮູ້ວ່າຈະເບິ່ງຢູ່ໃສເນາະ ວ່າຄອມຢູ່ໃສເນາະ ມາເບິ່ງແນະນຳເລີຍ ເວັບນີ້ເລີຍເນາະ ໂນ້ດບຸກສະເປັກເນາະ. ກໍຈະມີເລືອກ Core i7 ເນາະ ຖືວ່າສະເປັກສູງ Core i7 ກາດຈໍ Nvidia GeForce GTX 1050 4 ກິກ GDD ເນາະ ແຣມ 4 ກິກ DDR4 ຖືວ່າໄວສົມຄວນເນາະ ລຸ້ນນີ້ເນາະ. Lenovo ກໍຈະມີ MSI ເນາະ ທີ່ມີຫຼາຍໆລຸ້ນ ລາຄາໂຕນີ້ແມ່ນ 30,000 ຖືວ່າແພງເນາະ ສຳລັບຜູ້ທີ່ຕ້ອງການ ບໍ່ມີເງິນຫຼາຍ. ຖືວ່າ ທີ່ຈິງແລ້ວໂນ້ດບຸກປະເພດສູງໆເນາະ ແນະນຳສຳລັບພວກເຮັດວຽກກຣາຟິກສູງໆ ບໍ່ວ່າຈະເປັນໂປຣແກຣມເມີ ດີໄຊເນີຕ່າງໆ ເຂົາເຈົ້າຈະມັກໃຊ້ພວກນີ້ເນາະ MSI. ແຕ່ວ່າສຳລັບທົ່ວໄປແລ້ວເນາະ ໃຫ້ເລືອກເປັນ 0 ຫາ 20,000 ກໍໄດ້ເນາະ. ຄືບໍ່ມີ ໃຊ້ແບບໝົດເນາະ. ໂອເຄ ດຽວແອດມິນຈະເລືອກພວກນີ້ອອກໄປກ່ອນ. ໂອ້ 20,000 ໂອເຄ ຈະມາເນາະ ຈະເປັນລາຄາ 10,000 ຫາ 20,000 ເນາະ. ກໍຈະມີຫຼາຍໆໂນ້ດບຸກທີ່ເຮົາຄົ້ນຫາ ມີທຸກລຸ້ນເນາະ ແລ້ວແຕ່ເຮົາຊິເລືອກ. ນອກຈາກນັ້ນກໍຍັງມີການຈັດສະເປັກເນາະ ນີ້ ເຂົ້າມານີ້ ສົມມຸດວ່າເຮົາຈະປະກອບຄອມພິວເຕີຕັ້ງໂຕເອງເນາະ ເຮົາກໍສາມາດມາຊື້ເນາະ ບໍ່ວ່າຈະເປັນ Intel Core i5 Core i7 ເຮົາເລືອກຊື້ໄດ້ຕາມໃຈ ແລ້ວມາປະກອບຄອມເອງກໍໄດ້ເນາະ. ກໍຈະມີເມນບອດ ລາຄາເທົ່າໃດ ຂຶ້ນກັບຄວາມເຈັງຂອງແຕ່ລະອັນເນາະ. ກໍຈະມີເມມໂມຣີເນາະ ເປັນແຣມນັ້ນເອງ. ສົມມຸດວ່າຜູ້ໃດທີ່ສົນໃຈຢາກປະກອບຄອມເອງເນາະ ມີຮາດດິສເນາະ ມີພາວເວີຊັບພາຍຕ່າງໆເນາະ ຄົບເນາະ ມີມໍນິເຕີ ກໍຖືວ່າເຮັດໄດ້ທຸກຢ່າງເນາະ ເວັບນີ້ເນາະ ກໍຖືວ່າຄັກເນາະ. ແອດມິນກໍມັກເວັບໄຊນີ້ເນາະ ມີເກມມີຫຍັງຢູ່ໃນນີ້ຄົບຊຸດເນາະ. ແອດມິນແນະນຳເນາະ ເວັບໄຊນີ້ ຖ້າຜູ້ໃດຢາກຊື້ຄອມໃໝ່ເນາະ ສາມາດເຂົ້າມາເບິ່ງທີ່ເວັບນີ້ ຫຼືວ່າສັ່ງຕົງຈາກເວັບນີ້ກໍໄດ້ເນາະ ເພາະວ່າເວັບນີ້ເປັນຂາຍເຄື່ອງໂນ້ດບຸກຕ່າງໆເນາະ. ໂອເຄ ແອດມິນຈະແນະນຳສ່ຳນີ້ເນາະ. ຂໍຂອບໃຈທຸກຄົນທີ່ຕິດຕາມ ຢ່າລືມກົດຕິດຕາມທີ່ ກົດໄລກົດແຊເນາະ ທີ່ YouTube Channel ເດັກຄອມລາວ ແລ້ວກະເພຈເດັກຄອມລາວ.